ບາງເທື່ອເຮົາຊິມີໄດ້ມາເດີ ຕອນເພິ່ນມາຫັ້ນນະ. ໂດຍ ຢ້ານເຮົາຄາເວ ຢ້ານອີ່ແມ່ມີໄດ້ຢູ່ເຫີນແດ່ນະ. ເອົາ ເຮົາກໍຊ່ອຍອັນຜູກແຂນ 20,000 ຫຼຽນເດີເນາະ ພໍ່ແມ່ພີ່ນ້ອງ. ຊ່ອຍຜູກແຂນ ຊ່ອຍຜູກແຂນນະວ່າເນາະ. ມີແຮງ ເຈັບຢ່າໄດ້ ຄວາມໄຂ້ຢ່າມີເດີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ່ມີໂທດ ໂທດຢ່າໄປມານ ຜ່ານໃຫ້ວຽກ ອາຍຸໝັ້ນຂວັນຍືນເດີ ສາທຸ. ສະເພາະແຕ່ຄຸ້ມເງິນຄຸ້ມຄຳ ທາງພໍ່ເຖົ້າເກິ່ງຕ້ອນຮັບພໍ່ແມ່ພີ່ນ້ອງຊາວບ້ານທີ່ມາຊ່ອຍໃນງານເຫີນເພິ່ນນະນະ. ແລ້ວກະຕອນບ່າວລາວມາກະ ຖ້າຕິດຕາມເບິ່ງໃນຊ່ອງຢູທູບຂອງອ້າຍເພິ່ນເນາະ ເພິ່ນກະຈະຖ່າຍລົງ ພໍ່ແມ່ພີ່ນ້ອງ. ອັນນີ້ກະມີສິ້ນພື້ນແພວານີ້ເດ້ ເຫັນບໍ່? ອັນນີ້ຄືພິທີທາງບ້ານເຮົາເນາະ. ທາງບ້ານເຮົາກໍຄືມີໂຕນີ້ ຜູກຄໍຕໍ່ແຂນນີ້ຕ້ອງມີໄກ່ເນາະ. ຢ່າງນ້ອຍສຸດກໍຄືໂຕໜຶ່ງແຫຼະ ຕ້ອງມີໂຕນີ້ເນາະ ພໍ່ແມ່ພີ່ນ້ອງ. ໄກ່ບ່າວໄກ່ສາວ ສອງເນາະ ໄກ່ບ່າວກໍໂຕໜຶ່ງ ໄກ່ສາວກໍໂຕໜຶ່ງ ເນາະ. ໃຫ້ແດ່ ເພິ່ນບໍ່ເລືອກອອກ ຕົວຜູ້ຕົວໜຶ່ງ ແຊບຢູ່ບໍ່? ອາເພິ່ງ ອາເພິ່ງ ເອີ້ນບ່າວກິນເຂົ້ານຳ. ພໍດີເລີຍເດ້ພີ່ນ້ອງ ມາຮອດນີ້ກະພໍດີເຂົາ ພໍ່ເຖົ້າເກິ່ງເພິ່ນກະກຳລັງຈັດງານຢູ່ເນາະ. ຈະໄດ້ເຮົາກະຊິຂຶ້ນໄປຫາເພິ່ນ. ມີບໍ່ຜູ້ຊິຂາຍນະ? ໄວ້ໆ ມີຜູ້ຊິຂາຍຢູ່ບໍ່? ເອົາເຕົ້າລະລ້ານບໍ່? ສະບາຍດີພໍ່ແມ່ພີ່ນ້ອງຍາມເຊົ້າເດີ. ມື້ນີ້ກໍເລີຍມາຫາທາງເພິ່ນເນາະ ມາຂາຍຊີ້ນນັ້ນແຫຼະ ກໍເລີຍພໍ່ເຖົ້າເກິ່ງຊື້ຊ່ອຍຫ້າໂພດ. ໄປ ໄດ້ຂຶ້ນໄປທາງເທິງເຮືອນເພິ່ນນຳກັນເນາະ. ຄົນກໍມາຫຼາຍເດ້ພໍ່ແມ່ພີ່ນ້ອງ. ພຸ້ນ ທີ່ທາງເທິງກໍມີ ທາງລຸ່ມນີ້ກໍມີ ຊາວບ້ານກຳລັງກິນເຂົ້າກິນນ້ຳມາຊ່ອຍກັນເນາະ. ອີ່ແມ່ກໍບໍ່ໄດ້ມາຊ້ຳ ອີ່ແມ່ກໍມາພາມາຊ່ອຍ ໄມ່ມີຄົນຢູ່. ນີ້ ພໍ່ເຖົ້າມ່ວງ ສະບາຍດີພໍ່ເຖົ້າມ່ວງ. ສະບາຍດີ. ມາແຕ່ເຊົ້າເນາະ. ມີແຕ່ຖ້າບ່າວລາວມາບັດນີ້ເນາະ. ໄປ ດຽວເຮົາຂຶ້ນໄປທາງເທິງພໍ່ແມ່ພີ່ນ້ອງ ເຮົາໄປເບິ່ງນຳກັນ. ເຮືອນເພິ່ນນີ້ສຳເລັດສົມບູນແລ້ວ ເພິ່ນກະທຳພິທີຂຶ້ນເຮືອນໃໝ່ເນາະ. ຂຶ້ນເຮືອນໃໝ່ ບໍ່ຮູ້ຈະເອີ້ນແບບໃດ. ດຽວເຮົາຂຶ້ນໄປຊ່ອຍເພິ່ນເລີຍພໍ່ແມ່ພີ່ນ້ອງ. ໄປ ໄປ ນີ້ ສະບາຍດີ ສະບາຍດີຈ້າ. ຈັກໜ້ອຍ ຈັກໜ້ອຍເດີ. ນີ້ເດີ ນີ້ເດີ ເພິ່ນອັນ ທາງສາວລອຍ ທາງອັນ ອາເພິ່ງເນາະ. ເພິ່ນກຳລັງກິນເຂົ້າກິນນ້ຳຢູ່. ມື້ນີ້ຫັ້ນ ເພິ່ນອັນນັ້ນ ເພິ່ນຂຶ້ນເຮືອນໃໝ່ເນາະ ກຳລັງກິນເຂົ້າສາມັກຄີກັນ. ກິນເຂົ້າກັບເພິ່ນເລີຍເດ້ ຫັ້ນເດ້. ກິນເຂົ້າກັບເປັດ. ໂອ້ ລາບເປັດເນາະ. ບໍ່ແມ່ນລາບເປັດ ລາບເປັດ ຕົ້ມເປັດ. ເອົ້າ ລາບເປັດ ລາບໄກ່. ເອີ ພີ່ນ້ອງ ເພິ່ນກຳລັງກິນເຂົ້າກິນປາຢູ່. ມາເດ້ ເຮົາໄປຫາພໍ່ເຖົ້າເກິ່ງກ່ອນບັດນີ້ ມາຂາຍຊີ້ນ ເຮົາກໍໄດ້ມາຂາຍຊີ້ນງົວນ້ອຍນີ້ແຫຼະ. ເອົາ ສະບາຍດີໝົດທຸກຄົນເດີ. ນີ້ ສະບາຍດີ FC ທຸກຄົນ. ເຈົ້າພາບໃຫຍ່ເພິ່ນຢູ່ທາງນີ້ເດ້ເນາະ. ໂດຍ ເອົ້າ ຖືວ່າເຮົາເປັນຄົນມາກ່ອນໝູ່ເລີຍບໍ່ນີ້ ຢູທູບນີ້. ໂອ້ຍ ພໍ່ແມ່ພີ່ນ້ອງ ເອົາ ມື້ນີ້ກໍເລີຍ ເພິ່ນທຳພິທີຂຶ້ນເຮືອນໃໝ່ບໍ່? ເວົ້າສູ່ຟັງແດ່. ໂດຍ ຜູກແຂນບ່າວລາວ. ຜູກແຂນບ່າວລາວເນາະ. ໂດຍ ທຳນາບາສີເພິ່ນ ເພື່ອວ່າເປັນສິລິມົງຄຸນແກ່ເພິ່ນເນາະ. ໂດຍ ແລ້ວກະຜູ້ຫຼັກຜູ້ໃຫຍ່ນັ້ນແຫຼະ ພໍ່ແມ່ພີ່ນ້ອງ. ມີເພິ່ນເລີຍແດ່ ພໍ່ເຖົ້າເກິ່ງມື້ນີ້ ໄກ່ ອັນຜູກແຂນ. ໂອ້ ເປັດໄກ່ເນາະ. ໂດຍ ນີ້ເດີ ພໍ່ແມ່ພີ່ນ້ອງ ອັນນີ້ກໍຄືເພິ່ນແຕ່ງເຄື່ອງຖ້າບ່າວລາວເນາະ. ໂດຍ ອາຈານສູດ ກັບອາຈານສູດ ເພິ່ນເລີຍເດ້ ອາຈານສູດ. ພໍ່ເຂົາບ່າວນົງ. ໂອ້ ເດ້ ເພິ່ນມາຕາມຫຼັງເນາະ. ມາພ້ອມບ່າວນົງເລີຍບໍ່? ໂດຍ ໂອ້ ເດ້ ພໍ່ແມ່ພີ່ນ້ອງ ພໍດີວ່າເຮົາມາເລາະຂາຍຊີ້ນງົວເລີຍ ທຳອິດກະວ່າຊິມີຮອດພີ້ແລ້ວ ເພາະວ່າມັນໜ້ອຍດຽວຫັ້ນນະ. ກໍເລີຍວ່າເລາະມາເລາະມາ ພໍ່ແມ່ພີ່ນ້ອງ ພໍ່ເຖົ້າເກິ່ງເພິ່ນກໍຊ່ອຍໄປແລ້ວນະ. ເພິ່ນກໍມີເລົ້າໄຮໄກ່ໂຕເດ້ນີ້ເນາະ ໄກ່ຜູ້ຫຼົງໂຕຫ່ານເນາະ ເພິ່ນວ່າເນາະ. ມີອັນເລົ້າແດ່. ດຽວອັນຖ້າຕິດຕາມເບິ່ງວ່າຕອນທີ່ເພິ່ນມາຜູກແຂນເນາະ ເຖົ້າເກິ່ງເນາະ. ໂດຍ ໂດຍ ແລ້ວເພິ່ນຈະມອບເຮືອນມອບຊານເລີຍບັດນີ້. ໂດຍ ໂອ້ ເດ້ ເພິ່ນກໍຈະທຳພິທີຕົວນັ້ນເລີຍ ພໍ່ແມ່ພີ່ນ້ອງ. ເນາະ ອັນນີ້ເດ້ແມ່ນເພິ່ນນີ້ ພໍ່ເຖົ້າເກິ່ງ. ນ້ຳຫອມ. ນ້ຳອົບນ້ຳຫອມ. ໂອ້ ນ້ຳລົດເນາະ. ໂອ້ຍ ເນາະ ເປັນສິລິມົງຄຸນ. ໂອ້ ໂຕນີ້ຕ້ອງມີ ຂາດບໍ່ໄດ້ແມ່ນບໍ່? ໂອ້ຍ ເນາະ ນີ້ ໂຕນີ້ໄດ້ຂາດໄດ້ຢູ່ບໍ່ ພໍ່ເຖົ້າເກິ່ງ ໃນພິທີນີ້ນະ? ໄດ້ ໂອ້ ຂາດໄດ້ຢູ່ເນາະ. ມີນ້ຳ ແລ້ວກະໝາກໂກຍ ໝາກອ້ອຍເນາະ ໂກຍອ້ອຍ ໄຂ່ເນາະ ແລ້ວກະຖ້າເພິ່ນເລີມາຊ່ອຍໃນງານຜູກແຂນນີ້ກະຈະເຊີນໃນຂັນແມ່ນບໍ່? ໂອ້ ຈະເຊີນໃນຂັນເດີພໍ່ແມ່ພີ່ນ້ອງ. ແລ້ວເພິ່ນກະ ຫຼັງຈາກແລ້ວນີ້ພິທີທາງນີ້ແລ້ວກະອອກໄປກິນເຂົ້າກິນນ້ຳເນາະ. ນັ້ນເດ້ພໍ່ແມ່ພີ່ນ້ອງ ອັນນີ້ກໍຄືທາງພໍ່ເຖົ້າເກິ່ງຕ້ອນຮັບພໍ່ແມ່ພີ່ນ້ອງຊາວບ້ານທີ່ມາຊ່ອຍໃນງານເຮືອນເພິ່ນນະນະ. ແລ້ວກະຕອນບ່າວລາວມາກະ ຖ້າຕິດຕາມເບິ່ງໃນຊ່ອງຢູທູບຂອງອ້າຍເພິ່ນເນາະ ເພິ່ນກໍຈະຖ່າຍລົງພໍ່ແມ່ພີ່ນ້ອງ. ອັນນີ້ກໍມີສິ້ນພື້ນແພວານີ້ເດ້ ເຫັນບໍ່? ອັນນີ້ຄືພິທີທາງບ້ານເຮົາເນາະ. ທາງບ້ານເຮົາກໍຄືມີໂຕນີ້ ຜູກຄໍຕໍ່ແຂນນີ້ຕ້ອງມີໄກ່ເນາະ. ຢ່າງນ້ອຍສຸດກໍຄືໂຕໜຶ່ງແຫຼະ ຕ້ອງມີໂຕນີ້ເນາະ ພໍ່ແມ່ພີ່ນ້ອງ. ໄກ່ບ່າວໄກ່ສາວ ສອງເນາະ ໄກ່ບ່າວກໍໂຕໜຶ່ງ ໄກ່ສາວກໍໂຕໜຶ່ງ ເນາະ. ໃຫ້ແດ່ເພິ່ນບໍ່ເລືອກອອກ ຕົວຜູ້ຕົວໜຶ່ງ ມື້ນັ້ນແຫຼະກົດມັນ ເພິ່ນກໍພາກັນເຮັດແບບນັ້ນນະ ພໍ່ແມ່ພີ່ນ້ອງ ສືບຕໍ່ກັນມາເນາະ ບ້ານເຮົາອັນນີ້. ເອົ້າ ນີ້ເປັນແນວໃດກໍເຮົາກໍຊິຊ່ອຍເພິ່ນຄືກັນໄດ້ ໝາຮອດແລ້ວກໍ ບາງເທື່ອເຮົາຊິມີໄດ້ໝາເດີ ຕອນເພິ່ນມາຫັ້ນນະ. ຢ້ານເຮົາຄາເວ ຢ້ານອີ່ແມ່ມີໄດ້ຢູ່ເຫີນແດ່ນະ. ເອົາ ເຮົາກໍຊ່ອຍອັນຜູກແຂນ 20,000 ຫຼຽນເດີເນາະ ພໍ່ແມ່ພີ່ນ້ອງ. ຊ່ອຍຜູກແຂນ ຊ່ອຍຜູກແຂນນະວ່າເນາະ. ມີແຮງ ຢ່າໄດ້ຄວາມໄຂ້ຢ່າມີເດີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ່ມີໂທດ ໂທດຢ່າໄປມານ ຜ່ານໃຫ້ວຽກອາຍຸໝັ້ນຂວັນຍືນເດີ. ສາທຸ. ສະເພາະແຕ່ຄຸ້ມເງິນຄຸ້ມຄຳພຸ້ນແຫຼະ. ເອົາ ນີ້ແຫຼະພໍ່ແມ່ພີ່ນ້ອງເອີຍເນາະ ບັນຍາກາດຢູ່ທາງຂ້າງລ່າງ ກໍດຽວເຮົາຈະໄປໃຫ້ເບິ່ງອີກເທື່ອໜຶ່ງເນາະ. ຕົວນີ້ກໍຄືເປັນເພິ່ນຂັ້ນໄວ້ເລີຍນີ້ເນາະ. ອັນນີ້ຈະເປັນບ່ອນເພິ່ນວ່າ ບ່ອນຜູ້ຊາຍນອນ. ບ່ອນຜູ້ຊາຍນອນເນາະ ຫຼືວ່າຫ້ອງເປີງ. ຄັນແບບວ່າຜູ້ເຖົ້າຫຼືຜູ້ຫຼັກຜູ້ໃຫຍ່ເຮົາມາກໍຈະຢູ່ໂຊນນີ້. ໂອ້ ນີ້ເດີພໍ່ແມ່ພີ່ນ້ອງ ທາງຊົນເຜົ່າບຣູເຮົາເນາະ ຈະຂັ້ນຫ້ອງແບບນີ້ເນາະ. ແຕ່ວ່າຄົນລາວລຸ່ມແມ່ນເພິ່ນນີ້ ເຮົາມີຮູ້ຈັກເດີໂຕນີ້ ເພາະວ່າມີໄດ້ຂຶ້ນເຫີນເພິ່ນເນາະ. ປະມານນີ້ ອັນນີ້ຄືພິທີຜູກແຂນບ່າວລາວເນາະ. ແລ້ວກໍມີແຕ່ຜູກແຂນບ່າວລາວບໍ່ ຫຼືຜູກແຂນພໍ່ເຖົ້າເກິ່ງນຳ? ຜູກແຂນເຮົາແດ່. ໂອ້ ມອບເຫີນພ້ອມ. ໂດຍ. ໂອ້ ນຳກັນເລີຍພໍ່ແມ່ພີ່ນ້ອງ. ເອົ້າ ເຮົາຊິລົງໄປເບິ່ງພາບບັນຍາກາດທາງຂ້າງລຸ່ມກ່ອນເດີ ເຖົ້າເກິ່ງເດີ. ສະບາຍດີ. ໂອ້ຍ ສະບາຍດີພີ່ນ້ອງ. ເອົ້າ ນີ້ກໍຜູ້ຫຼັກຜູ້ໃຫຍ່ເພິ່ນຍັງຖ້າຢູ່ທາງຂ້າງໜ້າຢູ່ ພໍ່ແມ່ພີ່ນ້ອງເອີຍ. ໄປ ນີ້ ເຫັນບໍ່ ທາງສາວພອນເພິ່ນກໍມາເດ້. ສາວພອນນີ້ຄືເປັນເອື້ອຍຂອງສາວລອຍ ພໍ່ແມ່ພີ່ນ້ອງ. ນີ້ໆ ແຊບຢູ່ບໍ່? ອາເພິ່ງ ອາເພິ່ງ ເອີ້ນບ່າວກິນເຂົ້ານຳນະກວ່າ. ຢາກກິນນຳອາເພິ່ງເດ້. ແຊບຢູ່ບໍ່? ກິນເຂົ້າເດີບ່າວ. ກິນເຂົ້າເດີ. ສະບາຍດີ ອັນນັ້ນ. ສະບາຍດີປ້າລຸງກ່ອນ ລືມແລ້ວ. ໄມ່ໄດ້ມາ ໄມ່ໄດ້ມາ ໄມ່ໄດ້ມາແຕ່ເຫິງໆ ພີ່ນ້ອງເອີຍ. ຍົກກະບວງເລີຍ. ຍົກກະບວງ. ມື້ນີ້ກະເອື້ອຍຂອງສາວລອຍບໍ່ມານຳມື້ນີ້? ນີ້ເອື້ອຍຂອງສາວລອຍ. ພີ່ມັນຢູ່ທາງພີ້ກໍໄດ້. ນີ້ເຮົາກໍໄມ່ໄດ້ໄປ ພໍ່ແມ່ພີ່ນ້ອງ. ນີ້ຈະເຮົາມານີ້ເດ້ ເພາະວ່າອັນເອື້ອຍສາວລອຍເພິ່ນກໍມາໂຮມຍິນດີນຳນ້ອງສາວຄືກັນເດ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ເຫັນບໍ່ ເອື້ອຍເພິ່ນກໍມາ. ເປັນລະຍ່າງມາບໍ່ເອື້ອຍ? ໂອ້ ຍ່າງມາແຕ່ເຊົ້າ. ລູກເຈົ້າກໍໄມ່ໄດ້ມານຳ? ໂອ້ ເພິ່ນໄມ່ໄດ້ມາ ມາຜູ້ດຽວ. ຍາກເນາະ ຍ່າງມາກໍໄດ້ ລູກ ບັດຊິໄດ້ອຸ້ມລູກອຸ້ມເຕົ້າມານຳອີກ. ເອົາ ສ່ຳນີ້ແຫຼະພໍ່ແມ່ພີ່ນ້ອງ ກໍຄືເພິ່ນຍັງຖ້າບ່າວລາວຢູ່. ເປັນເລີດ ອັນທາງເຮືອນທາງຊານເພິ່ນກໍເຮົາໄປຫາຢູ່ບໍ່? ໂອ້ ເພິ່ນກໍເຮົາໄປຫາຢູ່ເດ້ ພໍ່ແມ່ພີ່ນ້ອງເນາະ. ເອົາ ກໍດີເຈີນຳເອື້ອຍເພິ່ນເນາະ ທາງສາວລອຍ ແລ້ວກໍເອື້ອຍພອນ ພອນນະຫວາ? ໂອ້ຍ ພອນເນາະ ພໍ່ແມ່ພີ່ນ້ອງ. ຖ້າຕິດຕາມເບິ່ງເດີ ຈັກໜ້ອຍເຂົາບ່າວລາວເພິ່ນມາກໍຈັ່ງໄດ້ຮູ້ຈັກເນາະວ່າເພິ່ນເຮັດພິທີແບບເລີແບບເລີແດ່ນະ. ເຫັນບໍ່? ເພິ່ນກຳລັງກິນເຂົ້າກິນນ້ຳຢູ່. ໄປ ເດີລົງໄປທາງຂ້າງລຸ່ມພຸ້ນແດ່ ພໍ່ແມ່ພີ່ນ້ອງ ໄປຖາມອັນທາງຂ້າງລຸ່ມອີກ. ໄປ ເ ຮືອນເພິ່ນນີ້ຖືວ່າແລ້ວແລ້ວເດ້ນີ້ ມີຫົວຄັນໄດ ມີອັນນີ້ຮຽບຮ້ອຍເນາະ. ບໍ່ໜາວບໍ່? ນີ້ ເພິ່ນກໍຊິມານັ່ງພິງແດດແບບນີ້ແຫຼະ ບ້ານເຮົານະເນາະ. ເປັນເລີ ໜາວຢູ່ບໍ່? ໜາວຢູ່ບໍ່? ພາກັນໜາວຢູ່ບໍ່ດຽວນີ້ຫັ້ນ? ໂອ້ ກັນໜາວ ນັ່ງພິງແດດເລີຍນີ້. ບ້ານເຮົາກັນນີ້ແຫຼະ ຊ່ອຍກັນເນາະ ເພາະວ່າມື້ນີ້ຫັ້ນມີສອງງານເນາະ ມື້ນີ້ ງານຂຶ້ນເຮືອນຢູ່ນີ້ແດ່ ແລ້ວກະຢູ່ຍໍເຮືອນເນາະ ຄືບ່ອນເຮົາໄດ້ໄປຂາຍຊີ້ນ. ຖ່າຍເຮົານຳແດ່ ເຫັນນຳແດ່ເດີ. ເພິ່ນກໍຊິນັ່ງຖ້າມັນນີ້ແຫຼະພີ່ນ້ອງ ເນາະ. ສູບຢາໝົດກ່ອນ ຊຸເຈົ້າກໍນັ່ງພິງແດດ ກໍນັ່ງປິ່ນໜ້າເຊີແດດດະວ່າ. ອ້າວ ແນວນັ້ນບໍ່? ເອົາ ເບິ່ງ ເບິ່ງເດີ ເບິ່ງເດີ ຖ່າຍເອົາຄົນບ້ານເຮົາກ່ອນນີ້ນະ. ເປັນເລື່ອງແມ່ເຖົ້າສູບຢາ ແມ່ເຖົ້າສວດ ແຊບ ແຊບຢູ່. ເພິ່ນກໍມາພ້ອມໜ້າພ້ອມຕາເດ້ ບ້ານເຮົາເດ້ພີ່ນ້ອງ ເຫັນບໍ່? ນີ້ ມີແຕ່ຜູ້ຍິງ ອັນນີ້ຄືເອີ້ນວ່າບ້ານແມ່ຍິງເດ້ນີ້ເນາະ. ຜູ້ຊາຍນີ້ເຫັນແຕ່ໝໍນ້ອຍນີ້ຜູ້ດຽວ ກັບເຈົ້າຂອງເຮືອນ ກັບເຈົ້າຂອງເຮືອນພໍ່ເຖົ້າເກິ່ງພຸ້ນແຫຼະ ຜູ້ຊາຍເນາະ. ເພາະວ່າເພິ່ນນັ້ນ ທາງພີ້ຫັ້ນຈະເປັນຜູ້ຍິງມາຊ່ອຍ ແລ້ວກະທາງຍໍເຮືອນນະຈະເປັນຜູ້ຊາຍໄປຊ່ອຍເນາະ ເພາະວ່າເປັນເວໜັກທາງນັ້ນນະ. ຊິເຈົ້າດັງໄຟບໍ່? ນີ້ແມ່ນໄຟໄໝ້ປ່າ ເປັນເຈົ້າຄົນຕວດໆເນາະ. ນີ້ເຫັນບໍ່? ນີ້ ບັດຜູ້ດັງໄຟກໍດັງແຕ່ສອງຄົນເນາະ. ໂອ້ຍ ໜາວແຮງ ໜາວແຮງເນາະ. ເຮົາຫັ້ນໜາວທຳມະດາ ອັນນີ້ບໍ່ຄ່ອຍໜາວແຮງ ໄດ້ດັງສອງຄົນຫາເນາະ ເຂົ້າມາແລ້ວບໍ່ຄ່ອຍເຊື່ອງເອົາໄວ້. ພຸ້ນ ຜູ້ນັ້ນກໍດັງຄວັນຕວດໆຢູ່ພຸ້ນ. ໂອ້ຍ ດັງຊິເນາະ ໄດ້ໜາວເດ້. ນັ້ນນະ ໂອ້ຍ ຂ້ອຍເຊື່ອງໄດ້ ອາຍທີ່ ເນາະ. ໂອ້ຍ ວ່າຊິອັນເບິ່ງເພິ່ນດັງໄຟ ເພິ່ນດັກອາຍແລ້ວ ອາຍແລ້ວ. ນີ້ເພິ່ນມາຊ່ອຍກັນເດີ ບ້ານເຮົານີ້ ມີເພິ່ນເລີຍແນ່ມາຊ່ອຍກັນມື້ນີ້. ມື້ນີ້ ໂອ້ ບໍ່ໄດ້ມີອີ່ຫຍັງເລີຍ ຕິບເຂົ້າ ຕິບເຂົ້າ ໄກ່ໄດ້ມີຢູ່ບໍ່? ໄກ່ຍັງບໍ່ໄດ້ມີ ໄດ້ເງິນ ໄດ້ເງິນ ໄດ້ຫຼາຍ ຜູ້ລະ 10 ລະ 20 ເນາະ. ແມ່ນ ເທົ່ານັ້ນແຫຼະ ຕາມກຳລັງສັດທາບ້ານເຮົາ ຊ່ອຍກັນຜູ້ລະໜ້ອຍ ພໍ່ແມ່ພີ່ນ້ອງເນາະ. ເຫັນບໍ່? ນີ້ ວັນນີ້ມາຊ່ອຍກັນກິນເຂົ້າກິນນ້ຳແລ້ວ ມີແຕ່ເພິ່ນຖ້າຜູກແຂນບໍ່ ບັດນີ້ບໍ່? ຖ້າຜູກແຂນບໍ່? ຖ້າຜູກແຂນ. ໂອ້ ຜູກແຂນ ບ່າວລາວ ບ່າວລາວ ໂອ້ ບ່າວລາວສະຕູດິໂອ ບ່າວລາວພາເພີນ ເຫັນບໍ່? ເພິ່ນ ໂອ້ ກິນເຂົ້າກິນນ້ຳແລ້ວເພິ່ນກໍຖ້າກັນ. ໂອ້ ເພື່ອເພິ່ນມາ ເພື່ອເພິ່ນມາແຕ່ມີແມ່ນເຊໂນໄດ໋ ກາຍເຊໂນໄປໄດ໋ບ້ານເຮົາ. ຄັນເພິ່ນມີມາແຕ່ 6 ໂມງ ຫຼື 5 ໂມງພຸ້ນ ເພິ່ນຊິຮອດບ້ານເຮົາແຕ່ເຊົ້າເດ້. ກໍປະມານ 9 ໂມງ 10 ໂມງ. ເຊົາແລ້ວບໍ່? ເຊົາດັງໄຟແລ້ວ? ດັງໂລດແລ້ວ FC ເພິ່ນກໍເບິ່ງຢູ່ເນາະ. ເອົາກ້ອງເນາະ ໄປເຮັດຕູລູປ່ວຍ ປ່ວຍບໍ່ຄືຕິເນາະ ເນາະ ເຂົາຢ້ານເດ້. ໝູ່ເພິ່ນໄມ່ໄດ້ດັງໄຟ ໂຕເພິ່ນດັງໄຟ. ມີແຕ່ສອງຄົນດັງໄຟ ມັນຮອດປະເທດນອກ ເຂົາບໍ່ຕິ ສັງເຂົາດັງໄຟ ເຂົາບໍ່ຮ້ອນບໍ່ ເຂົາວ່າ ເນາະ. ດັງໄຟຄວັນຕວດ ເຂົາໃສ່ສັງບາ. ເອົາ ນີ້ພໍ່ແມ່ພີ່ນ້ອງເອີຍ ພຸ້ນ ທາງພຸ້ນກໍມີ ໝົດແລ້ວ. ພໍ່ເຖົ້າເກິ່ງເມົາຫ້າອັນ ຫາກຕິດໜີ້ແລ້ວເພິ່ນວ່າ ຍັງບໍ່ທັນໄດ້ມີ. ກໍດີໃຈນຳ ຈ່າຍແລ້ວ ເພິ່ນເອົາຊ່ອຍສອງອັນ. ເນາະ ເຫັນບໍ່ ເພິ່ນກໍມາຫຼາຍຄົນເດ້. ອັນນີ້ຈະເປັນບ່ອນອັນເຮັດຢູ່ເຮັດກິນຂອງເພິ່ນນະ ຄອກໄກ່ເພິ່ນ ນີ້ເນາະ ປະມານນີ້ເດີເນາະ. ຈັກໜ້ອຍກ່ອນ ຈັກໜ້ອຍຈັ່ງດັງ ໃຫ້ເຮົາເຊົາຖ່າຍກ່ອນ. ກິນເຂົ້າແລ້ວກໍດູດຢາແລ້ວ ຜູ້ຈະເຫັນບໍ່ຜູ້ ຂໍໂຕະຢູ່. ຂ້ອຍຊ້ຳ ຂ້ອຍສູບແລ້ວ. ບ້ານຜູ້ຍິງສູບຢາເນາະ ສູບຢາເກືອບວ່າທຸກຄົນ. ໃຜໄດ້ເຄີຍສູບຢາສູບນັ້ນ ຂ້ອຍບໍ່ເຄີຍສູບຢາ ສັນຍັງສູບໃຫ້ເຂົາເຫັນຕະຫຼອດ. ເອີຍ ໄມ້ ສູບແຕ່ແມ່. ໃສ່ບໍ່ໄດ້ນີ້. ພາກັນສູບຢາຄອນຕວດໆຢູ່ ເວົ້າພື້ນເວົ້າແຜ່ນໄປນຳ. ເອົ້າ ສ່ຳນີ້ແຫຼະ ເຮືອນຊານບ້ານຊ່ອງເພິ່ນກໍແລ້ວສົມບູນໝົດແຫຼະເນາະ. ຊາວບ້ານກໍໄດ້ມາເຫັນ ໄດ້ມາອັນຊ່ອຍກັນຜູກຄໍຕໍ່ແຂນ ເຫັນບໍ່ ພວກທາງເຈົ້າພາບເພິ່ນດີໃຈ ໂອ້ຍ. ເອົ້າ ວິດີໂອໜ້າພໍ້ກັນໃໝ່ ພີ່ນ້ອງ FC ທຸກຄົນທຸກທ່ານເດີ. ໄປກ່ອນ ເບິ່ງປານນັ້ນ ເຮົາໄປນີ້ ພີ່ຈະມາຢູ່ພີ້. ເອົາ ເຮົາໄປທາງກາງອີກບາດນີ້. ນີ້ເດີ ນີ້ເດີ ພີ່ນ້ອງເນາະ ປະມານນີ້ ເຮົາກໍຊິໄດ້ກັບເມືອກ່ອນ. ເຫັນບໍ່ ສຳເລັດໝົດແລ້ວເດີ ເຮືອນຊານບ້ານຊ່ອງເພິ່ນ ດີໃຈນຳເພິ່ນເນາະ. ບ່າວຫວ່າງກໍດີໃຈ ຈົນວ່າເພິ່ນໄດ້ມີເຮືອນມີຊານ ຈົນບ່າວລາວເຮົາມາໃຫ້ເພິ່ນຊ່ວຍເຫຼືອເພິ່ນເປັນສະພານບຸນໃຫ້ FC ພໍ່ແມ່ພີ່ນ້ອງຜູ້ຫຼັກຜູ້ໃຫຍ່ທຸກທ່ານແຫຼະເນາະ ຈົນວ່າເພິ່ນໄດ້ມີເຮືອນມີຊານຢູ່ນະ. ເອົ້າ ວິດີໂອໜ້າຈຶ່ງພໍ້ກັນໃໝ່ ບ່າວຫວ່າງກໍດີໃຈເດີ ພໍ່ແມ່ພີ່ນ້ອງເອີຍ. ເອົ້າ ຄລິບໜ້າພໍ້ກັນໃໝ່ເດີ. ຄລິບນີ້ກໍຊິສ່ຳນີ້ແຫຼະເນາະ. ບ່າວຫວ່າງຂອບຄຸນ ຂອບຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມານະ ເປັນກຳລັງໃຈໃຫ້ບ່າວຫວ່າງອີກເນາະ.